ນີ້ສາວສະຫວັນໄດ້ອອກມາກິນເຝີຢູ່ບ້ານສີບຸນເຮືອງທຸກຄົນ. ຊີ້ນສົດໆ. ຮ້ານນີ້ເຮົາຈະມັກມາກິນຢູ່ຕະຫຼອດທຸກຄົນ. ຂາຍຫຼາຍ. ອັນນີ້ຢູ່ບ້ານສີບຸນເຮືອງ ຕົງກັບຮ້ານນີ້. ທຸກຄົນ ຜັກນີ້ເຮົາຈະເອົາເອງ. ນັ່ງໄປວະ ນີ້ ນີ້ ຄົນເຝີຂາຍຫຼາຍ. ເຈົ້າຊິເອົາຜັກນ້ຳຫວາ? ລູກຄ້າຫຼາຍແມ່ນບໍ່? ຮ້ານເຝີສີບຸນເຮືອງ. ໂດຍ ຂອບໃຈເດີ ໂດຍ. ສະບາຍດີພີ່ນ້ອງ, ມື້ນີ້ສາວສະຫວັນໄດ້ອອກມາຊື້ນ້ຳອ້ອຍ. ເພິ່ນຄັ້ນໄວ້ແລ້ວແມ່ນບໍ່? ຮະ? ຄັ້ນລະ? ຄັ້ນແລ້ວນະ. ໂອ້ ຂ້ອຍຢາກເຫັນຕອນເພິ່ນຄັ້ນຊັ້ນດອກ. ບໍ່ເປັນຫຍັງ. ປັ່ນຫວ່າງ 12 ໂມງນີ້. ມີນ້ຳອ້ອຍຫອມໆ. ຈອກລະ 15 ພັນ. ໃສ່ນົມແມວບໍ່? ມີນົມແມວ ຊິດໃສ່ໜ້ອຍໜຶ່ງເນາະ ເພີ່ມຄວາມຫອມ. ນົມແມວ. ຈອກລະ 15 ພັນ ວ່າຫອມອີ່ຫຼີ. ໂອ້ ຈອກໜຶ່ງ 15 ພັນ ທຸກຄົນ ບັກໃຫຍ່ໆ. ບ້າ ບັກຫວານໆ ຊອບກິນແບບນີ້ມາດົນອີ່ຫຼີ. ກໍຈະມີຂະໜົມ ມີນ້ຳ. ອໍ ມີກະແລັມພ້ອມແມ່ນບໍ່? ແມ່ນລະ. ໂອ້ ອາກາດຮ້ອນໆ ຊີ້ນະ ຕ້ອງແວ່ເດີທຸກຄົນ. ມີຊີ້ນ ມີຊີ້ນສະໄລ. ທາໃໝ່ໆ ວ່າອັນອ້ອຍເພິ່ນບັກຫວານໆ ເນາະ.